ລາຍການພາກຂ່າວພາຍໃນແຂວງ. ທີ່ນີ້ວິທະຍຸແຂວງຜົ້ງສາລີ, ຕໍ່ໄປເຊີນທ່ານຮັບຟັງຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ໜ່ວຍພັກຄະນະກວດກາພັກລັດແຂວງຜົ້ງສາລີ ຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2024. ພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ຄັ້ງທີ 7 ປະຈຳປີ 2024 ຂອງໜ່ວຍພັກຄະນະກວດກາພັກລັດແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 28 ມັງກອນ 2026 ນີ້ ຢູ່ຫ້ອງປະຊຸມຊັ້ນ 3 ຂອງຫ້ອງວ່າການແຂວງ ໂດຍການເປັນປະທານຂອງສະຫາຍ ປະລິນຍາເອກ ວັນໄຊ ສຸກສັນ ກຳມະການປະຈຳພັກແຂວງ, ປະທານກວດກາພັກລັດ ແລະ ປະທານອົງການຕ້ານການສໍ້ລາດບັງຫຼວງແຂວງ, ມີຜູ້ຕາງໜ້າຈາກຄະນະຈັດຕັ້ງແຂວງ, ຄະນະໜ່ວຍພັກ, ຕະຫຼອດຮອດສະມາຊິກພັກພາຍໃນໜ່ວຍພັກເຂົ້າຮ່ວມ. ໃນພິທີ ສະຫາຍ ໂລ ອາຍິງ ເລຂາໜ່ວຍພັກ, ຮອງປະທານກວດກາພັກລັດແຂວງ ໄດ້ຂຶ້ນຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2024 ຊຶ່ງໜ່ວຍພັກຄະນະກວດກາພັກລັດແຂວງມີສະມາຊິກພັກທັງໝົດ 24 ສະຫາຍ, ຍິງແປດສະຫາຍ, ເປັນສະມາຊິກພັກປອດໃສເຂັ້ມແຂງ ແລະ ໜັກແໜ້ນ 100 ສ່ວນຮ້ອຍ. ຄະນະກວດກາພັກລັດແຂວງມີພະນັກງານທັງໝົດ 28 ທ່ານ, ຍິງແປດທ່ານ. ໃນໄລຍະຜ່ານມາ, ຄະນະໜ່ວຍພັກໄດ້ຖືເອົາວຽກງານສຶກສາອົບຮົມການເມືອງນຳພາແນວຄິດ ເປັນວຽກງານທີ່ສຳຄັນ, ເອົາໃຈໃສ່ນຳເອົາແນວທາງມະຕິຂອງພັກ, ນະໂຍບາຍຄຳສັ່ງ, ລະບຽບກົດໝາຍຂອງລັດ ມາເຜີຍແຜ່ໃຫ້ແກ່ສະມາຊິກພັກພະນັກງານຢູ່ໃນຄວາມຮັບຜິດຊອບຂອງຕົນ ໂດຍຍຶດໝັ້ນຫ້າຫຼັກການສາມທິດນຳຂອງພັກ, ເອົາໃຈໃສ່ ຫັນເອົາແນວທາງຂອງພັກ ຫັນເປັນແຜນອັນລະອຽດຂອງໜ່ວຍພັກ ໂດຍສອດຄ່ອງກັບໜ້າທີ່ວິຊາສະເພາະ, ພ້ອມກັນຈັດຕັ້ງປະຕິບັດໃຫ້ມີຜົນສຳເລັດ. ຈາກນັ້ນ, ຕາງໜ້າຄະນະຈັດຕັ້ງແຂວງກໍໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 1004/ຂພຄ ລົງວັນທີ 14 ຕຸລາ 2025 ວ່າດ້ວຍການມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2024 ຊຶ່ງໃຫ້ກຽດຂຶ້ນມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນດັ່ງກ່າວ ໂດຍສະຫາຍ ປະລິນຍາເອກ ວັນໄຊ ສຸກສັນ ກຳມະການປະຈຳພັກແຂວງ, ປະທານກວດກາພັກລັດແຂວງ ແລະ ປະທານຕ້ານການສໍ້ລາດບັງຫຼວງແຂວງ ແລະ ຂຶ້ນຮັບໂດຍສະຫາຍ ໂລ ອາຍິງ ເລຂາໜ່ວຍພັກ, ຮອງປະທານຄະນະກວດກາພັກລັດແຂວງ, ພ້ອມທັງຮັບຟັງການປາຖະກະຖາເລົ່າມູນເຊື້ອ ວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ ວັນທີ 1 ກຸມພາ 1956 ຫາ 1 ກຸມພາ 2026 ແລະ ປະດັບຫຼຽນກາກຳມະບານລາວໃຫ້ໜ່ວຍສະຫະພັນກຳມະບານອົງການກວດກາລັດແຂວງຜົ້ງສາລີ ແລະ ມອບໃບຍ້ອງຍໍຂອງສູນກາງສະຫະພັນກຳມະບານລາວ ໃຫ້ບຸກຄົນທີ່ມີຜົນງານດີເດັ່ນໃນການເຄື່ອນໄຫວວຽກງານກຳມະບານໄລຍະ 5 ປີ ແລະ ໃນການຈັດຕັ້ງປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າ ແຕ່ປີ 2021 ຫາ 2024 ແລະ ຍັງມອບໃບຍ້ອງຍໍໃຫ້ແກ່ກົມກອງ ແລະ ບຸກຄົນດີເດັ່ນຂອງສະມາຊິກສະຫະພັນແມ່ຍິງ 3D ຕື່ມອີກ. ໂອກາດນີ້ ສະຫາຍ ປະລິນຍາເອກ ວັນໄຊ ສຸກສັນ ກຳມະການປະຈຳພັກແຂວງ, ປະທານກວດກາພັກລັດແຂວງ ແລະ ປະທານຕ້ານການສໍ້ລາດບັງຫຼວງແຂວງ ກໍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍມາຍັງຄະນະພັກ, ສະມາຊິກພັກພາຍໃນໜ່ວຍພັກ ທີ່ມີຜົນງານຍາດມາໄດ້ໃນໄລຍະທີ່ຜ່ານມາ, ພ້ອມທັງເນັ້ນໃຫ້ຍົກສູງຄວາມຮັບຜິດຊອບການເມືອງຕົນເອງ ເພື່ອຮັກສາມູນເຊື້ອນາມມະຍົດໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ, ສືບຕໍ່ເປັນເອົາໃຈໃສ່ກຳແໜ້ນໜ້າທີ່ການເມືອງ, ແນວທາງກຳແໜ້ນບັນດາກົດໝາຍ, ລະບຽບການ, ນິຕິກຳຕ່າງໆທີ່ກ່ຽວຂ້ອງກັບວຽກງານທີ່ຕົນເອງຮັບຜິດຊອບ, ຍົກສູງສະຕິເຄົາລົບລະບຽບ, ຄວາມຮັບຜິດຊອບຕໍ່ໜ້າທີ່ການເມືອງໃນໄລຍະໃໝ່, ກຳແໜ້ນສະພາບການເມືອງແນວຄິດສັງຄົມໃນການຮັບຜິດຊອບ, ສຶກສາອົບຮົມກໍ່ສ້າງເຊິ່ງກັນແລະກັນ, ພ້ອມກັນກ້າວຂຶ້ນເທື່ອລະກ້າວ, ສ້າງກົນໄກການປະສານງານກັບບັນດາພະແນກການ, ອົງການ ແລະ ບັນດາເມືອງໃຫ້ລະອຽດ, ຈະແຈ້ງ ແລະ ຮັດກຸມທີ່ສຸດ. ປິດສະຫຼຸບຖອດຖອນບົດຮຽນທາງດ້ານວິຊາການຂອງສານປະຊາຊົນພາກເໜືອ, ສານປະຊາຊົນເຈັດແຂວງພາກເໜືອ, ສານປະຊາຊົນເຂດ 18 ແຂວງ ແລະ ສານທະຫານພາກເໜືອ ຄັ້ງທີ 12. ກອງປະຊຸມສະຫຼຸບຖອດຖອນບົດຮຽນທາງດ້ານວິຊາການຂອງສານປະຊາຊົນພາກເໜືອ, ສານປະຊາຊົນເຈັດແຂວງພາກເໜືອ, ສານປະຊາຊົນເຂດ 18 ແຂວງ ແລະ ສານທະຫານພາກເໜືອ ຄັ້ງທີ 12 ໄດ້ຈັດຂຶ້ນ ໃນຕອນເຊົ້າຂອງວັນທີ 27 ມັງກອນ 2026 ແລະ ປິດໃນຕອນເຊົ້າຂອງວັນທີ 28 ມັງກອນ 2026 ທີ່ສະໂມສອນເມືອງບຸນເໜືອ ແຂວງຜົ້ງສາລີ. ໂອກາດທີ່ທ່ານ ບຸນຄວງ ທະວີສັກ ຮອງເລຂາຄະນະບໍລິຫານງານພັກ, ຮອງປະທານສານປະຊາຊົນສູງສຸດ ເຂົ້າຮ່ວມກອງປະຊຸມດັ່ງກ່າວ, ທ່ານໄດ້ເນັ້ນໜັກຫຼາຍບັນຫາ ໃຫ້ສືບຕໍ່ການປັບປຸງ ແລະ ຍົກສູງຄຸນນະພາບວຽກງານແນວຄິດທິດສະດີໃຫ້ແກ່ພະນັກງານ ແມ່ນບັນຫາທີ່ສຳຄັນ, ມີລັກສະນະຍຸດທະສາດ, ທັງແມ່ນໜ້າທີ່ອັນຮີບດ່ວນຂອງຄະນະພັກຄະນະນຳຂອງສານພວກເຮົາ ເພື່ອແນໃສ່ກໍ່ສ້າງພາຍໃນພັກໃຫ້ມີຄວາມເຂັ້ມແຂງ, ໜັກແໜ້ນທາງດ້ານຄຸນທາດການເມືອງ, ສືບຕໍ່ຍົກສູງຄວາມສາມາດໃນການຄົ້ນຄວ້າທິດສະດີ ແລະ ພຶດຕິກຳ ເພື່ອບຸກທະລຸທາງດ້ານຈິນຕະນາການ, ແນໃສ່ສ້າງພື້ນຖານໃຫ້ແກ່ການຍົກສູງສະຕິປັນຍາ, ຄວາມສາມາດໃນການນຳພາຂອງພັກ, ສືບຕໍ່ການຍົກລະດັບຄວາມຮູ້, ຄວາມສາມາດທາງດ້ານວິຊາສະເພາະຂອງພະນັກງານ ຖືເປັນວຽກໜຶ່ງທີ່ສຳຄັນທີ່ພວກເຮົາຕ້ອງບຸກທະລຸໃຫ້ໄດ້ທາງດ້ານການພັດທະນາບຸກຄະລາກອນ, ເພາະວ່າໃນການດຳເນີນຄະດີ, ຖ້າຜູ້ພິພາກສາເກັ່ງ, ມີຄວາມຊຳນານ, ກໍຈະເຮັດໃຫ້ການພິຈາລະນາຄະດີຍິ່ງມີຄວາມຖືກຕ້ອງ ແລະ ເປັນທຳ. ຄວາມຮູ້ຄວາມສາມາດຂອງພະນັກງານຄວບຄຸມເຖິງບັນຫາຄວາມຮູ້ທາງດ້ານກົດໝາຍ, ຄວາມຮູ້, ຄວາມສາມາດ ແລະ ປະສົບການໃນການເຮັດວຽກ, ປະສົບການໃນແງ່ມຸມຂອງການເບິ່ງບັນຫາ, ທັດສະນະຄະຕິ, ເບິ່ງບັນຫາຮອບຄອບ, ກວ້າງຂວາງ ແລະ ສູ້ຊົນແກ້ໄຂຄະດີໃຫ້ໄດ້ຕາມມະຕິ 115 ຂອງສະພາແຫ່ງຊາດວາງອອກ. ສ້າງຜູ້ພິພາກສາແຕ່ລະຂັ້ນກວມເອົາ 25 ສ່ວນຮ້ອຍຂອງຜູ້ພິພາກສາທັງໝົດທີ່ສານປະຊາຊົນສູງສຸດວາງອອກ. ສືບຕໍ່ປັບປຸງແບບແຜນວິທີນຳພາ, ວິທີເຮັດວຽກ, ກົນໄກການບໍລິຫານສານ, ບໍລິຫານຄະດີໃຫ້ມີຂັ້ນຕອນທີ່ວ່ອງໄວ, ໂປ່ງໃສ ແລະ ຮັດກຸມ ຢູ່ໃນແຕ່ລະຂອດຂອງການດຳເນີນຄະດີໃຫ້ຖືກຕ້ອງຕາມແນວທາງ, ຕາມກົດໝາຍ, ລົບລ້າງຈັກເລື່ອງ ສານຂັ້ນເທິງຢັ້ງຢືນ, ປ່ຽນແປງ ແລະ ລົບລ້າງຈັກເລື່ອງ, ສືບຕໍ່ຫັນລົງກໍ່ສ້າງຮາກຖານຕາມສາຍຕັ້ງ ເພື່ອກໍ່ສ້າງບັນດາຜູ້ພິພາກສາ ແລະ ພະນັກງານຂອງສານໃຫ້ເຕີບໃຫຍ່ມາແຕ່ຂັ້ນຮາກຖານ, ໂດຍຜັນຂະຫຍາຍວຽກງານສາມສ້າງ ຕິດພັນກັບການພິຈາລະນາຕັດສິນຄະດີສາມຂັ້ນຂອງສານປະຊາຊົນ ລົງສູ່ສານປະຊາຊົນແຕ່ລະຂັ້ນຢ່າງກວ້າງຂວາງ ແລະ ຫັນເອົາຜູ້ພິພາກສາ, ຜູ້ຊ່ວຍພິພາກສາ, ວິຊາການ ລົງເຮັດວຽກງານຕົວຈິງຢູ່ສານຂັ້ນຕົ້ນໃຫ້ຫຼາຍ ເພື່ອສ້າງສານປະຊາຊົນຂັ້ນຕົ້ນໄດ້ດຳເນີນຄະດີໄປຢ່າງຮອບດ້ານ, ຄົບຖ້ວນ ແລະ ພາວະວິໄສ ຕິດພັນກັບວຽກງານວາລະແຫ່ງຊາດ ໃນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ການແກ້ໄຂບັນຫາຢາເສບຕິດ. ແຂວງຜົ້ງສາລີມອບເງິນນະໂຍບາຍອຸດໜູນເທື່ອດຽວຜູ້ຍັງມີຊີວິດ ແລະ ອຸດໜູນຜູ້ເສຍຊີວິດໃນປາງສົງຄາມ ຕາມດຳລັດ 57/ລບ. ວັນທີ 28 ມັງກອນ 2026 ນີ້ ທີ່ຫ້ອງປະຊຸມຂອງໂຮງຮຽນເຕັກນິກວິຊາຊີບແບບປະສົມແຂວງຜົ້ງສາລີ, ທາງພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ໄດ້ຈັດພິທີມອບຮັບເງິນນະໂຍບາຍອຸດໜູນເທື່ອດຽວຜູ້ຍັງມີຊີວິດ ແລະ ອຸດໜູນຜູ້ເສຍສະຫຼະຊີວິດໃນປາງສົງຄາມຕາມດຳລັດ 57/ລບ ຜູ້ທີ່ເຂົ້າການປະຕິວັດປີ 1954 ຄືນຫຼັງ ປະຈຳປີ 2025 ຫ່ວງລາຍຮັບເກີນແຜນປະຈຳປີ 2024 ບ່ວງ 50 ສ່ວນຮ້ອຍຂອງສູນກາງ, ໂດຍການເຂົ້າຮ່ວມຂອງທ່ານ ດຣ ບຸນສາລີ ຈິດດາພອນ ກຳມະການພັກແຂວງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ມີບັນດາທ່ານຄະນະຮັບຜິດຊອບຄົ້ນຄວ້ານະໂຍບາຍຂັ້ນແຂວງ, ພາກສ່ວນທີ່ກ່ຽວຂ້ອງຂັ້ນເມືອງ ແລະ ຍາດຕິພີ່ນ້ອງຜູ້ທີ່ໄດ້ຮັບເງິນນະໂຍບາຍດັ່ງກ່າວເຂົ້າຮ່ວມ. ໃນພິທີ, ຄະນະຈັດຕັ້ງໄດ້ຜ່ານຂໍ້ຕົກລົງຂອງກະຊວງແຮງງານ ແລະ ສະຫວັດດີການສັງຄົມ ສະບັບເລກທີ 3374/ຫສສ ລົງວັນທີ 15 ຕຸລາ 2025 ວ່າດ້ວຍການອະນຸມັດເງິນອຸດໜູນເທື່ອດຽວຕໍ່ຜູ້ເສຍສະຫຼະຊີວິດປະຈຳປີ 2025 ຫ່ວງລາຍຮັບເກີນແຜນປີ 2024 ບ່ວງ 50 ສ່ວນຮ້ອຍຂອງສູນກາງ ໃຫ້ພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ ຈຳນວນທັງໝົດ 116 ທ່ານ, ຍິງສີ່ທ່ານ, ເປັນເງິນທັງໝົດ 2 ຕື້ກວ່າກີບ. ຜ່ານຂໍ້ຕົກລົງຂອງກະຊວງແຮງງານ ແລະ ສະຫວັດດີການສັງຄົມ ສະບັບເລກທີ 3355/ຫສສ ລົງວັນທີ 15 ຕຸລາ 2025 ວ່າດ້ວຍການອະນຸມັດເງິນອຸດໜູນເທື່ອດຽວຕໍ່ຜູ້ທີ່ຍັງມີຊີວິດປະຈຳປີ 2025 ຫ່ວງລາຍຮັບເກີນແຜນປີ 2024 ບວກ 50 ສ່ວນຮ້ອຍຂອງສູນກາງ ໃຫ້ພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ ຈຳນວນທັງໝົດ 43 ທ່ານ, ຍິງ 11 ທ່ານ, ເປັນເງິນທັງໝົດ 847 ລ້ານກວ່າກີບ. ໃຫ້ກຽດມອບເງິນນະໂຍບາຍດັ່ງກ່າວ ໂດຍແມ່ນທ່ານ ດຣ ບຸນສາລີ ຈິດດາພອນ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ແລະ ຂຶ້ນຮັບໂດຍແມ່ນຍາດຕິພີ່ນ້ອງຜູ້ທີ່ໄດ້ຮັບເງິນນະໂຍບາຍດັ່ງກ່າວຕາມລຳດັບ. ໂອກາດດັ່ງກ່າວນີ້ ທ່ານ ດຣ ບຸນສາລີ ຈິດດາພອນ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ກໍໄດ້ມີຄຳເຫັນຕໍ່ພິທີດັ່ງກ່າວ, ຊຶ່ງກ່ອນອື່ນທ່ານໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍມາຍັງຄະນະຮັບຜິດຊອບຂັ້ນແຂວງທີ່ໄດ້ເອົາໃຈໃສ່ກະກຽມໃນການມອບເງິນນະໂຍບາຍໃນຄັ້ງນີ້. ພ້ອມກັນນີ້ທ່ານກໍໄດ້ແຈ້ງໃຫ້ຜູ້ທີ່ໄດ້ມາຮັບນະໂຍບາຍໃນຄັ້ງນີ້ວ່າ, ຍາມໃດພັກ ແລະ ລັດຖະບານກໍໄດ້ມີນະໂຍບາຍໃນການຄົ້ນຄວ້າຕໍ່ຜູ້ທີ່ມີຜົນງານໃນການຕໍ່ສູ້ກູ້ຊາດໃນໄລຍະປາງສົງຄາມເປັນແຕ່ລະໄລຍະ, ພ້ອມທັງຮຽກຮ້ອງມາຍັງຜູ້ທີ່ໄດ້ຮັບເງິນນະໂຍບາຍດັ່ງກ່າວ ຈົ່ງນຳໃຊ້ເຂົ້າໃນການສ້າງເສດຖະກິດຂອງຄອບຄົວ, ກໍຄືການລົງທຶນໃນຊີວິດປະຈຳວັນ ເພື່ອເຮັດແນວໃດເຮັດໃຫ້ເງິນຈຳນວນດັ່ງກ່າວເກີດມີຜົນປະໂຫຍດສູງສຸດ. ກອງປະຊຸມຄະນະບໍລິຫານງານສະພາການຄ້າ ແລະ ອຸດສາຫະກຳແຂວງຜົ້ງສາລີຄັ້ງທີ 2. ກອງປະຊຸມຄັ້ງທີ 2 ຂອງຄະນະບໍລິຫານງານສະພາການຄ້າ ແລະ ອຸດສາຫະກຳແຂວງຜົ້ງສາລີ ໄດ້ຈັດຂຶ້ນໃນວັນທີ 27 ມັງກອນ 2026 ນີ້ ຢູ່ທີ່ຫ້ອງປະຊຸມພະແນກອຸດສາຫະກຳ ແລະ ການຄ້າແຂວງ ໂດຍການເປັນປະທານຂອງທ່ານ ຍິນໄຊ ດວງພະຈັນ ກຳມະການພັກແຂວງ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຜົ້ງສາລີ, ມີທ່ານ ເລັກ ສຸກສັນ ປະທານສະພາການຄ້າ ແລະ ອຸດສາຫະກຳແຂວງ, ມີບັນດາທ່ານໃນຄະນະບໍລິຫານງານສະພາການຄ້າ ແລະ ອຸດສາຫະກຳແຂວງ, ມີຫົວໜ້າທຸລະກິດພາຍໃນແຂວງ, ພາກສ່ວນກ່ຽວຂ້ອງ ພ້ອມດ້ວຍພະນັກງານພະແນກອຸດສາຫະກຳ ແລະ ການຄ້າແຂວງເຂົ້າຮ່ວມ. ໃນກອງປະຊຸມ, ທ່ານ ເລັກ ສຸກສັນ ປະທານສະພາການຄ້າ ແລະ ອຸດສາຫະກຳແຂວງ ໄດ້ຂຶ້ນຜ່ານຮ່າງບົດລາຍງານສະພາບການຈັດຕັ້ງປະຕິບັດວຽກງານຮອບດ້ານໃນໄລຍະ 3 ປີຜ່ານມາ, ຊຶ່ງຕະຫຼອດໄລຍະຜ່ານມາ ທາງຄະນະບໍລິຫານງານສະພາການຄ້າ ແລະ ອຸດສາຫະກຳແຂວງ ໄດ້ສຸມໃສ່ຈັດຕັ້ງປະຕິບັດຫົກເສົາຄ້ຳຕາມທິດທາງແຜນການທີ່ວາງໄວ້, ດ້ວຍການເສີມຂະຫຍາຍພາລະບົດບາດ ແລະ ເຕົ້າໂຮມຄວາມສາມັກຄີພາກສ່ວນເສດຖະກິດ, ການຊ່ວຍເຫຼືອເຊິ່ງກັນແລະກັນ, ການຊຸກຍູ້ສົ່ງເສີມປົກປ້ອງ ແລະ ເປັນຂົວຕໍ່ລະຫວ່າງພາກລັດ ແລະ ພາກທຸລະກິດ ໃນການສະເໜີແກ້ໄຂສິ່ງອຸດຕັນທາງດ້ານການຄ້າ, ບັນຫາຕ່າງໆ, ຂໍ້ຫຍຸ້ງຍາກທາງຂອງພາກທຸລະກິດໃຫ້ພາກລັດແກ້ໄຂ, ອຳນວຍຄວາມສະດວກໃຫ້ຫົວໜ່ວຍທຸລະກິດນຳເຂົ້າ ແລະ ສົ່ງອອກໃຫ້ມີຄວາມສະດວກ, ວ່ອງໄວ ແລະ ຖືກຕ້ອງຕາມລະບຽບກົດໝາຍ, ສ້າງເງື່ອນໄຂໃຫ້ການພົວພັນຮ່ວມມືດ້ານເສດຖະກິດ, ການຄ້າ, ການລົງທຶນທັງພາຍໃນ ແລະ ຕ່າງປະເທດ, ສະແດງອອກເຂົ້າຮ່ວມກອງປະຊຸມຕ່າງໆ ທັງພາຍໃນ ແລະ ຕ່າງປະເທດທັງໝົດ 95 ຄັ້ງ, ພົບປະແລກປ່ຽນ ແລະ ແກ້ໄຂບັນຫາການສົ່ງອອກສິນຄ້າຂອງແຂວງໄປ ສປ ຈີນ ທີ່ພົບຄວາມຫຍຸ້ງຍາກເຊັ່ນ ການສົ່ງອອກສິນຄ້າສາມສິນຄ້າ ແລະ ສາມາດແກ້ໄຂໄດ້ໜຶ່ງສິນຄ້າ, ຊຸກຍູ້ສະມາຊິກ ແລະ ຄະນະບໍລິຫານງານເຂົ້າຮ່ວມງານວາງສະແດງສິນຄ້າທັງພາຍໃນ ແລະ ຕ່າງປະເທດທັງໝົດ 75 ຄັ້ງ, ໂດດເດັ່ນ ແລະ ມີຜົນຕໍ່ການຈຳໜ່າຍສິນຄ້າຂອງແຂວງແມ່ນຊາຂຽວຜົ້ງສາລີ, ຊຸກຍູ້ໃຫ້ສະມາຊິກເຂົ້າຮ່ວມການຝຶກອົບຮົມ ແລະ ຈັດຝຶກອົບຮົມຕ່າງໆ ໃຫ້ຫົວໜ່ວຍທຸລະກິດມີສາມຄັ້ງ ແລະ ແນະນຳການເຂົ້າຫາແຫຼ່ງທຶນມີສາມຄັ້ງ, ມີຜູ້ເຂົ້າຮ່ວມ 15 ຫົວໜ່ວຍ ແລະ ອື່ນໆ. ນອກນີ້, ກອງປະຊຸມຍັງໄດ້ຜ່ານບົດລາຍງານການສ້າງລາຍຮັບ ແລະ ການໃຊ້ຈ່າຍງົບປະມານຂອງສະພາການຄ້າ ແລະ ອຸດສາຫະກຳແຂວງແຕ່ປີ 2022 ຫາ 2025 ແລະ ແຜນການແຕ່ປີ 2026 ຫາ 2030, ຜ່ານບົດສຳຫຼວດການນຳພາລວມຂອງຄະນະບໍລິຫານງານສະພາການຄ້າ ແລະ ອຸດສາຫະກຳແຂວງ ສຳລັບຜູ້ປະຈຳການ, ຜ່ານຮ່າງລາຍງານແຜນເກັບລາຍຮັບ, ກົດລະບຽບຄຸ້ມຄອງພາຍໃນສະພາການຄ້າ ແລະ ອຸດສາຫະກຳ, ການກຳນົດນະໂຍບາຍຕໍ່ຄະນະບໍລິຫານງານ, ຕໍ່ພະນັກງານ, ຕໍ່ສະມາຊິກຂອງສະພາການຄ້າ ແລະ ອຸດສາຫະກຳ ຕາມແຜນຂອງສະພາການຄ້າ ແລະ ອຸດສາຫະກຳ ແລະ ຜ່ານຮ່າງລາຍງານການກະກຽມເປົ້າໝາຍສະໝັກເລືອກຕັ້ງຄະນະບໍລິຫານງານສະພາການຄ້າ ແລະ ອຸດສາຫະກຳແຂວງຊຸດໃໝ່ປີ 2026 ຫາ 2030. ທັງນີ້ກໍເພື່ອການຈັດຕັ້ງການເຄື່ອນໄຫວ ແລະ ການພັດທະນາສະພາການຄ້າ ແລະ ອຸດສາຫະກຳແຂວງຜົ້ງສາລີ ໃຫ້ມີການເຕີບໃຫຍ່ຂະຫຍາຍຕົວ, ຊຶ່ງສາມາດບັນລຸຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍ, ມີຄວາມເປັນເອກະພາບ, ມີຄວາມໂປ່ງໃສຍຸຕິທຳ ແລະ ມີເນື້ອໃນຄົບຖ້ວນ, ເປັນກຳລັງແຮງທີ່ສຳຄັນ ແລະ ເປັນແກ່ນສານນຳພາພາກທຸລະກິດສ້າງບາດກ້າວບຸກທະລຸໃນການພັດທະນາເສດຖະກິດໃຫ້ດີຂຶ້ນ, ເພື່ອຊອກຫາແນວທາງສືບຕໍ່ພັດທະນາເສດຖະກິດສັງຄົມຂອງແຂວງໃຫ້ຂະຫຍາຍຕົວຕາມທິດ ແລະ ເປົ້າໝາຍທີ່ວາງໄວ້. ໂຄງການກຣີນສະຫຼຸບວຽກ 6 ເດືອນທ້າຍປີ 2025. ໃນວັນທີ 27 ມັງກອນ 2026 ນີ້ ຢູ່ທີ່ສະໂມສອນຫ້ອງວ່າການປົກຄອງເມືອງຜົ້ງສາລີ ໄດ້ຈັດກອງປະຊຸມຄະນະກຳມະການຄຸ້ມຄອງການຈັດຕັ້ງປະຕິບັດໂຄງການກຣີນປະຈຳ 6 ເດືອນທ້າຍປີ 2025 ແລະ ວາງທິດທາງແຜນການປີ 2026 ພາຍໃຕ້ການເປັນປະທານຂອງທ່ານ ພອນໄຊ ອ່ອນຊາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ມີຄະນະທີມງານໂຄງການກຣີນ ທີ່ມີທ່ານຮອງປະທານຄະນະກຳມະການປົກຄອງເມືອງບຸນເໜືອ, ເມືອງຜົ້ງສາລີ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ, ຕະຫຼອດຮອດຄະນະກຳມະການຄຸ້ມຄອງການຈັດຕັ້ງປະຕິບັດໂຄງການເຂົ້າຮ່ວມ. ໃນກອງປະຊຸມ, ທ່ານ ປະເສີດ ຄຸນສົມເຮືອງ ຜູ້ປະສານງານໂຄງການກຣີນ ໄດ້ຂຶ້ນລາຍງານການຈັດຕັ້ງປະຕິບັດກິດຈະກຳໃນໄລຍະ 6 ເດືອນທ້າຍປີ 2025 ຊຶ່ງໃຫ້ຮູ້ວ່າ ໂຄງການດັ່ງກ່າວແມ່ນເປັນໂຄງການເພີ່ມທະວີຄວາມເຂັ້ມແຂງທາງດ້ານເສດຖະກິດ ແລະ ຄວາມຍືດຫຍຸ່ນທາງດ້ານສິ່ງແວດລ້ອມຂອງຊຸມຊົນໃນຊົນນະບົດຂອງເມືອງບຸນເໜືອ ແລະ ເມືອງຜົ້ງສາລີ ແຂວງຜົ້ງສາລີ. ໂດຍປະຕິບັດຕາມບົດບັນທຶກຄວາມເຂົ້າໃຈລະຫວ່າງກະຊວງກະສິກຳ ແລະ ສິ່ງແວດລ້ອມ ຕາງໜ້າໂດຍພະແນກກະສິກຳ ແລະ ສິ່ງແວດລ້ອມ ແຂວງຜົ້ງສາລີ ແລະ ອົງການຮ່ວມມືກັບປະເທດລາວ CCL ຄັ້ງວັນທີ 17 ພຶດສະພາ 2024 ຜ່ານການຈັດຕັ້ງປະຕິບັດກິດຈະກຳໂຄງການ ໄລຍະ 6 ເດືອນທ້າຍປີ 2025 ສາມາດສະໜັບສະໜູນຊຸມຊົນໃນເຂດຊົນນະບົດຂອງແຂວງຜົ້ງສາລີ ໃຫ້ມີການຟື້ນຟູທາງດ້ານເສດຖະກິດ ແລະ ເຊື່ອມໂຍງເຂົ້າກັບລະບົບຕ່ອງໂສ້ມູນທ້ອງຖິ່ນ ທີ່ມີຄວາມເຂັ້ມແຂງ, ສະໜັບສະໜູນການປົກປັກຮັກສາ ແລະ ຄຸ້ມຄອງຊັບພະຍາກອນທຳມະຊາດຂອງແຂວງຜົ້ງສາລີ ເພື່ອແນໃສ່ຊຸກຍູ້ການພັດທະນາເສດຖະກິດຂອງທ້ອງຖິ່ນແບບມີຈຸດສຸມຮອບດ້ານ ແລະ ຍືນຍົງ, ສ້າງຄວາມເຂັ້ມແຂງໃຫ້ແກ່ພາກສ່ວນກ່ຽວຂ້ອງໃນທ້ອງຖິ່ນຂອງແຂວງຜົ້ງສາລີ ໃຫ້ຮູ້ຈັກສະພາບທ້ອງຖິ່ນຂອງຕົນດີຂຶ້ນ ເພື່ອປະກອບສ່ວນເຂົ້າໃນການພັດທະນາເສດຖະກິດໃນທ້ອງຖິ່ນຂອງຕົນແບບຍືນຍົງ ແລະ ຮອບດ້ານ, ຊຶ່ງສະແດງອອກທາງໂຄງການກຣີນ ຮ່ວມກັບຄູ່ຮ່ວມງານຂັ້ນເມືອງບຸນເໜືອ ແລະ ເມືອງຜົ້ງສາລີ ລົງຝຶກອົບຮົມເສດຖະກິດຄອບຄົວຂັ້ນບ້ານ ເພື່ອເສີມສ້າງຄວາມຮູ້ໃນການປະຕິບັດດ້ານເສດຖະກິດ ແລະ ການພັດທະນາແບບຍືນຍົງ ສຳເລັດຢູ່ໃນແປດບ້ານຂອງເມືອງຜົ້ງສາລີ, ສຳເລັດການຕິດຕາມເສດຖະກິດຄອບຄົວຂັ້ນບ້ານ ເພື່ອໃຫ້ຄຳແນະນຳການພັດທະນາຈາກຄອບຄົວດ້ອຍໂອກາດ ໃຫ້ກາຍມາເປັນຄອບຄົວທີ່ມີລາຍໄດ້ໝັ້ນຄົງ ແລະ ເຂັ້ມແຂງ ໂດຍຜ່ານການຝຶກອົບຮົມຄວາມຮູ້ດ້ານການເງິນໃຫ້ແກ່ເກົ້າບ້ານຂອງເມືອງຜົ້ງສາລີ ແລະ ຈຳນວນ 14 ບ້ານຂອງເມືອງບຸນເໜືອ. ໃນໄລຍະ 6 ເດືອນທ້າຍປີ 2025 ທາງໂຄງການກຣີນ ຮ່ວມກັບຄູ່ຮ່ວມງານພາກລັດຂັ້ນເມືອງບຸນເໜືອ ແລະ ຜົ້ງສາລີ ໂດຍມີຕາງໜ້າຈາກຫ້ອງການກະສິກຳ ແລະ ສິ່ງແວດລ້ອມ, ຫ້ອງການອຸດສາຫະກຳ, ຫ້ອງວ່າການເມືອງ, ສະຫະພັນແມ່ຍິງເມືອງ ລົງເຜີຍແຜ່ປຸກຈິດສຳນຶກດ້ານກະສິກຳແບບມີສັນຍາ ແລະ ຄັດເລືອກອາສາສະໝັກຂັ້ນບ້ານ ຢູ່ໃນ 19 ບ້ານເປົ້າໝາຍຂອງເມືອງບຸນເໜືອ ແລະ ຢູ່ໃນ 10 ບ້ານເປົ້າໝາຍຂອງເມືອງຜົ້ງສາລີ. ພ້ອມນີ້ທາງໂຄງການກຣີນ ຮ່ວມກັບຫ້ອງການສະຫະພັນແມ່ຍິງເມືອງບຸນເໜືອ ແລະ ເມືອງຜົ້ງສາລີ ໄດ້ລົງຕິດຕາມກຸ່ມທ້ອນເງິນຂັ້ນບ້ານ ຢູ່ໃນເກົ້າບ້ານຂອງເມືອງຜົ້ງສາລີ ແລະ ຢູ່ໃນຫົກບ້ານຂອງເມືອງບຸນເໜືອ, ສົ່ງເສີມສ້າງຄວາມເຂັ້ມແຂງ ແລະ ສ້າງເຄືອຂ່າຍສະມາຄົມເງິນຝາກປະຢັດ ແລະ ເງິນກູ້ຂອງແມ່ຍິງ ໄດ້ສຳເລັດການສ້າງຕັ້ງກຸ່ມທ້ອນເງິນຂັ້ນບ້ານໃນທ້າຍປີ 2024 ຫາຕົ້ນປີ 2025 ພາຍໃນສອງເມືອງລວມມີ 15 ກຸ່ມ ຄື ເມືອງບຸນເໜືອໄດ້ຫົກກຸ່ມ ແລະ ເມືອງຜົ້ງສາລີໄດ້ເກົ້າກຸ່ມ. ຈາກນັ້ນຄະນະຜູ້ແທນກອງປະຊຸມໄດ້ຜັດປ່ຽນກັນຂຶ້ນປະກອບຄຳຄິດຄຳເຫັນຢ່າງກົງໄປກົງມາພາວະວິໄສ ເພື່ອເປັນການຖອດຖອນບົດຮຽນ ແລະ ເຮັດໃຫ້ການຈັດຕັ້ງປະຕິບັດໂຄງການມີປະສິດທິພາບຂຶ້ນຕື່ມອີກ. ສຳລັບທິດທາງແຜນການໃນປີ 2026 ຈະສືບຕໍ່ຈັດຕັ້ງປະຕິບັດກິດຈະກຳການຈັດການເສດຖະກິດຄອບຄົວ ຈຳນວນຫົກກິດຈະກຳ. ກິດຈະກຳການສ້າງຕັ້ງກຸ່ມທ້ອນເງິນສຳລັບແມ່ຍິງຈຳນວນສີ່ກິດຈະກຳ, ກິດຈະກຳການເຊື່ອມສານບົດບາດຍິງຊາຍຈຳນວນສອງກິດຈະກຳ, ກິດຈະກຳການຜະລິດກະສິກຳນິເວດຈຳນວນຫ້າກິດຈະກຳ, ກິດຈະກຳການປຸກຈິດສຳນຶກວຽກງານສັນຍາ ກະສິກຳຈຳນວນສອງກິດຈະກຳ, ກິດຈະກຳສ້າງມູນຄ່າເພີ່ມຜະລິດຕະພັນຈຳນວນຫ້າກິດຈະກຳ, ກິດຈະກຳການລິເລີ່ມໂຄງການຂະໜາດນ້ອຍ ເພື່ອສະໜັບສະໜູນໂຄງການຍ່ອຍເສດຖະກິດຄອບຄົວຈຳນວນສີ່ກິດຈະກຳ, ກິດຈະກຳຈັດຝຶກອົບຮົມ ແລະ ສ້າງແຜນປ້ອງກັນນ້ຳໃນເຂດຊຸມຊົນຈຳນວນສີ່ກິດຈະກຳ, ກິດຈະກຳສະໜັບສະໜູນການກໍ່ສ້າງ ຫຼື ຟື້ນຟູລະບົບນ້ຳປະປາຈຳນວນສາມກິດຈະກຳ, ກິດຈະກຳສະໜັບສະໜູນແນວຄວາມຄິດດ້ານສິ່ງແວດລ້ອມລວມໝູ່ຂອງທ້ອງຖິ່ນຈຳນວນສີ່ກິດຈະກຳ, ກິດຈະກຳດ້ານການບໍລິຫານ ແລະ ການຈັດການຈຳນວນສາມກິດຈະກຳ. ມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ຫ້າໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານກອງບັນຊາການທະຫານເມືອງໃໝ່ ຄັ້ງທີ 6 ປະຈຳປີ 2024. ໃນຕອນເຊົ້າຂອງວັນທີ 27 ມັງກອນ 2026 ກອງບັນຊາການທະຫານເມືອງໃໝ່ ແຂວງຜົ້ງສາລີ ໄດ້ຈັດພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ໂດຍມີໜ່ວຍພັກການເມືອງ, ໜ່ວຍພັກຫ້ອງການບໍລິຫານ, ໜ່ວຍພັກຮາກຖານພະແນກພະລາທິການ, ໜ່ວຍພັກເສນາ, ໜ່ວຍພັກເຕັກນິກ, ໂດຍເປັນກຽດເຂົ້າຮ່ວມຂອງສະຫາຍ ພອນທະວີ ໄຊມົນຕີ ກຳມະການພັກແຂວງ, ເລຂາພັກເມືອງ, ປະທານປ້ອງກັນຊາດປ້ອງກັນຄວາມສະຫງົບຂັ້ນເມືອງ, ມີສະຫາຍ ພອນຄຳ ດວງວິໄລ ກຳມະການພັກເມືອງ, ຫົວໜ້າການເມືອງກອງບັນຊາການທະຫານເມືອງ, ມີບັນດາສະຫາຍຄະນະພັກຮາກຖານ, ເລຂາ, ຮອງເລຂາໜ່ວຍພັກ, ມີຕາງໜ້າຫ້ອງການກ່ຽວຂ້ອງ, ຕະຫຼອດຮອດສະມາຊິກພັກເຂົ້າຮ່ວມ. ໃນພິທີ ບັນດາສະຫາຍເລຂາໜ່ວຍພັກໄດ້ຜັດປ່ຽນກັນຂຶ້ນຜ່ານບົດສະຫຼຸບຕີລາຄາການສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2024 ແລະ ວາງທິດທາງແຜນການປະຈຳປີ 2025. ໃນຕະຫຼອດໄລຍະທີ່ຜ່ານມາ, ຄະນະໜ່ວຍໄດ້ເອົາໃຈໃສ່ສຶກສາອົບຮົມດ້ານການເມືອງແນວຄິດໃຫ້ແກ່ສະມາຊິກຂອງຕົນຢ່າງເປັນປົກກະຕິຕໍ່ເນື່ອງ, ໂດຍການຫັນເອົາບັນດາແນວທາງນະໂຍບາຍຂອງພັກ, ມະຕິຄຳສັ່ງ ແລະ ກົດລະບຽບຂອງລັດມາຈັດຕັ້ງຜັນຂະຫຍາຍ ແລະ ໝູນໃຊ້ແທດເໝາະກັບໜ້າທີ່ການເມືອງຂອງຕົນ, ຍຶດໝັ້ນ ແລະ ປະຕິບັດຕາມຫ້າຫຼັກການສາມທິດນຳໃນການກໍ່ສ້າງ ແລະ ປັບປຸງການຈັດຕັ້ງຢູ່ພາຍໃນຄະນະໜ່ວຍພັກ, ນຳພາຮ່ວມຊີວິດ, ສົ່ງເສີມການຕຳໜິກໍ່ສ້າງຕົນເອງ ແລະ ໝູ່ເພື່ອນ ດ້ວຍຄວາມຈິງໃຈເພື່ອຄວາມກ້າວໜ້າ, ປະຕິບັດການເສຍເງິນສະຕິຢ່າງເປັນປົກກະຕິ. ນອກນີ້ຍັງໄດ້ເອົາໃຈໃສ່ໃນການກໍ່ສ້າງພັກ, ກໍ່ສ້າງພະນັກງານດ້ວຍຫຼາຍຮູບແບບ, ຫຼາຍວິທີການ ເພື່ອເປັນການຍົກສູງຄຸນນະພາບໃຫ້ແກ່ພະນັກງານສະມາຊິກພັກທຸກສະຫາຍ. ພ້ອມກັນນັ້ນ, ຜູ້ແທນຍັງໄດ້ປະກອບຄຳຄິດຄຳເຫັນໃຫ້ໃສ່ຮ່າງບົດສະຫຼຸບເພື່ອນຳໄປປັບປຸງເຂົ້າໃນການຈັດຕັ້ງປະຕິບັດວຽກງານໃນຕໍ່ໜ້າ. ຈາກນັ້ນ, ສະຫາຍ ນາງ ສົມແພງແກ້ວ ສຸດທິລາດ ຮອງຫົວໜ້າຄະນະຈັດຕັ້ງເມືອງ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກເມືອງເລກທີ 166, 167, 168, 169 ແລະ 187/ຄພມ ລົງວັນທີ 20 ພະຈິກ 2025 ວ່າດ້ວຍການມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2024. ໃນນີ້, ຄະນະປະຈຳພັກເມືອງຕົກລົງເຫັນດີມອບໃບຢັ້ງຢືນໃຫ້ໜ່ວຍພັກການເມືອງ, ໜ່ວຍພັກບໍລິຫານ, ໜ່ວຍພັກເສນາ, ໜ່ວຍພັກພະແນກພະລາທິການ ແລະ ໜ່ວຍພັກເຕັກນິກ ທີ່ຂຶ້ນກັບຄະນະພັກຮາກຖານກອງບັນຊາການທະຫານເມືອງໃໝ່. ຈາກນັ້ນກໍໄດ້ຈັດພິທີມອບຮັບໃບຢັ້ງຢືນດັ່ງກ່າວ ໂດຍການໃຫ້ກຽດຂຶ້ນກ່າວມອບໂດຍສະຫາຍ ພອນທະວີ ໄຊມົນຕີ ກຳມະການພັກແຂວງ, ເລຂາພັກເມືອງ ແລະ ຂຶ້ນກ່າວຮັບໂດຍບັນດາສະຫາຍເລຂາໜ່ວຍພັກຢ່າງສົມກຽດ. ໃນໂອກາດທີ່ມີຄວາມໝາຍຄວາມສຳຄັນດັ່ງກ່າວ, ສະຫາຍ ພອນທະວີ ໄຊມົນຕີ ຍັງໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານ ແລະ ໄຊຊະນະທີ່ບັນດາສະຫາຍຄະນະໜ່ວຍພັກ, ສະມາຊິກພັກ ທີ່ໄດ້ສຸມທຸກເຫື່ອແຮງຂອງຕົນ ປະກອບສ່ວນເຂົ້າໃນການປະຕິບັດໜ້າທີ່ວຽກງານ ຈົນສາມາດຍາດໄດ້ໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ, ພ້ອມທັງຮຽກຮ້ອງໃຫ້ຄະນະໜ່ວຍພັກເພີ່ມທະວີສຶກສາອົບຮົມການເມືອງແນວຄິດໃຫ້ເປັນປົກກະຕິ, ເລິກເຊິ່ງສະມາຊິກພັກແຕ່ລະສະຫາຍ ສືບຕໍ່ມີແນວຄິດຫຼັກໝັ້ນຕໍ່ການປ່ຽນແປງໃໝ່ຂອງພັກ, ໂດຍປະຕິບັດຕາມຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ແບ່ງວຽກແບ່ງງານໃຫ້ບຸກຄົນຮັບຜິດຊອບ, ມີຄວາມລະອຽດຈະແຈ້ງ, ມີຄຸນສົມບັດສິນທຳປະຕິວັດ, ມີຄວາມຊື່ສັດບໍລິສຸດຕໍ່ພັກຕໍ່ປະຊາຊົນ, ມີການຕີລາຄາໝາກຜົນ, ສະຫຼຸບຖອດຖອນບົດຮຽນປະຕິບັດໜ້າທີ່ຕາມຄວາມຮັບຜິດຊອບຂອງຕົນໃຫ້ມີຜົນສຳເລັດ, ປັບປຸງແບບແຜນການນຳພາ, ພ້ອມທັງເຕົ້າໂຮມຄວາມສາມັກຄີເປັນປຶກແຜ່ນ ເພື່ອຕ້ານ ແລະ ສະກັດກັ້ນທຸກປາກົດການຫຍໍ້ທໍ້ທີ່ອາດເກີດຂຶ້ນໃນຕໍ່ໜ້າ ແລະ ຈົນສາມາດ ຍາດມາໄດ້ໜ່ວຍພາກປອດໃສເຂັ້ມແຂງ ແລະ ໜັກແໜ້ນໃນຊຸມປີຕໍ່ໜ້າ. ກຸ່ມຮ່ວມພັນຮັບຟັງການຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຜົ້ງສາລີ ຄັ້ງທີ 12 ໃນວັນທີ 26 ມັງກອນ 2026 ນີ້ ຢູ່ທີ່ກຸ່ມຮ່ວມພັນເມືອງຂວາ ແຂວງຜົ້ງສາລີ ໄດ້ຈັດກອງປະຊຸມເຜີຍແຜ່ ແລະ ເຊື່ອມຊຶມມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຜົ້ງສາລີ ຄັ້ງທີ 12 ໂດຍການເປັນປະທານຂອງສະຫາຍ ພົມມີ ອິນມາສອນ ຮອງເລຂາພັກເມືອງ, ປະທານກວດກາພັກລັດເມືອງຂວາ. ເຂົ້າຮ່ວມຮັບຟັງມີຄະນະພັກຮາກຖານກຸ່ມ, ສະມາຊິກພັກ ພ້ອມດ້ວຍປະຊາຊົນເຂົ້າຮ່ວມ. ໃນພິທີ ຜູ້ເຂົ້າຮ່ວມໄດ້ຮັບຟັງການເຜີຍແຜ່ມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 11 ສະໄໝທີ 11, ມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຜົ້ງສາລີຄັ້ງທີ 12 ຊຶ່ງກອງປະຊຸມໃຫຍ່ໄດ້ຮັບຮອງເອົາຂໍ້ສະຫຼຸບແປດປະການ, ຊຶ່ງເປັນບົດຮຽນອັນສຳຄັນທີ່ຖອດຖອນໄດ້ຈາກພຶດຕິກຳຕົວຈິງແຫ່ງການນຳພາຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງ ກໍຄື ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ສະໄໝທີ 11 ຂອງພັກ. ກອງປະຊຸມໃຫຍ່ໄດ້ຮັບຟັງການລາຍງານ ແລະ ຮັບຮອງເອົາຢ່າງເປັນເອກະສັນ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 2020 ຫາ 2025 ແລະ ທິດທາງແຜນການພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2025 ຫາ 2030 ຂອງແຂວງ ພາຍໃຕ້ຄຳຂວັນ ສ້າງເສດຖະກິດເອກະລາດເປັນເຈົ້າຕົນເອງຢ່າງຕັ້ງໜ້າ, ສຸມໃສ່ພັດທະນາຕາມຫ້າທ່າແຮງປາຍແຫຼມຂອງແຂວງ, ຄຸ້ມຄອງການພັດທະນາເສດຖະກິດສັງຄົມໃຫ້ມີປະສິດທິພາບ, ປະສິດທິຜົນ, ມີຄວາມສົມດຸນຕາມທິດສີຂຽວ ແລະ ຍືນຍົງ. ຈຸດສຸມທີ່ໄດ້ກຳນົດໄວ້ໃນລາຍງານການເມືອງຕໍ່ກອງປະຊຸມໃຫຍ່ຄັ້ງທີ 12 ຂອງອົງຄະນະພັກແຂວງໃຫ້ປາກົດຜົນເປັນຈິງ, ຊຶ່ງໄດ້ກຳນົດຫົກເປົ້າໝາຍ ສຸມໃສ່ພັດທະນາຕາມແລວ 1.1 445 2211 ແຜນງານ 66 ໂຄງການ, ກຳນົດຫ້າແຫຼ່ງທຶນຕົ້ນຕໍເພື່ອຈັດຕັ້ງປະຕິບັດ, ທັງກຳນົດແປດມາດຕະການກົນໄກ ແລະ ແປດວິທີການຈັດຕັ້ງປະຕິບັດ ໃນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຜົ້ງສາລີຄັ້ງທີ 12 ຄັ້ງນີ້ ກໍເພື່ອແນໃສ່ເຮັດໃຫ້ການນຳແຕ່ລະຂັ້ນ ຮັບຮູ້ເຂົ້າໃຈຢ່າງເລິກເຊິ່ງ ແລະ ກຳແໜ້ນເນື້ອໃນຂອງມະຕິ 12 ຂອງແຂວງ, ໂດຍສະເພາະແມ່ນເນື້ອໃນທີ່ສຳຄັນຕົ້ນຕໍ ແລະ ວຽກງານຈຸດສຸມທີ່ຕ້ອງໄດ້ເອົາໃຈໃສ່, ນຳພາຊີ້ນຳໃນແຕ່ລະຂົງເຂດວຽກງານ ຕາມຄວາມຮັບຜິດຊອບຂອງຕົນ, ຕິດພັນກັບການເສີມຂະຫຍາຍຄວາມເປັນເຈົ້າການຂອງບັນດາຂະແໜງການຕ່າງໆ ໃນການຫັນມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງອົງຄະນະພັກແຂວງ ໃຫ້ເປັນແຜນງານ, ໂຄງການ ແລະ ກິດຈະກຳອັນລະອຽດ ເພື່ອຈັດຕັ້ງປະຕິບັດໃຫ້ເກີດໝາກເກີດຜົນຕົວຈິງ. ຫຼັງຈາກນັ້ນຍັງໄດ້ເຜີຍແຜ່ເອກະສານກ່ຽວກັບການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ, ຜ່ານເອກະສານກ່ຽວກັບສະພາແຫ່ງຊາດ ແລະ ສະພາປະຊາຊົນແຂວງ, ກ່ຽວກັບການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5. ເອກະສານເສີມຂະຫຍາຍສິດເປັນເຈົ້າຂອງປະຊາຊົນລາວບັນດາເຜົ່າ ໃນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5. ຈຸດປະສົງຂອງການເຜີຍແຜ່ຄັ້ງນີ້ ກໍເພື່ອເພີ່ມທະວີການສຶກສາອົບຮົມ ແລະ ຍົກລະດັບຕື່ນຕົວທາງດ້ານການເມືອງໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນ, ໂດຍສະເພາະແມ່ນຜູ້ມີສິດເລືອກຕັ້ງ, ເພື່ອສ້າງຄວາມຮັບຮູ້ ເຂົ້າໃຈຖືກຕ້ອງ ແລະ ເປັນເອກະພາບຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ເຮັດໃຫ້ຜູ້ມີສິດເລືອກຕັ້ງມີຄວາມຕື່ນຕົວສະໝັກໃຈໄປໃຊ້ສິດໃນວັນເລືອກຕັ້ງໃຫ້ຄົບຖ້ວນຕາມລະບຽບການຂອງການເລືອກຕັ້ງ ແລະ ເສີມຂະຫຍາຍໃຫ້ແຂງແຮງການປະຕິບັດປະຊາທິປະໄຕຂອງປະຊາຊົນບັນດາເຜົ່າ, ຮັບປະກັນເລືອກຕັ້ງໃຫ້ໄດ້ຜູ້ສະໝັກຮັບເລືອກຕັ້ງທີ່ມີມາດຕະຖານເງື່ອນໄຂຄົບຖ້ວນຕາມທີ່ໄດ້ກຳນົດໄວ້ໃນກົດໝາຍ ມາເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5. ຕໍ່ໄປເຊີນບັນດາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 29 ມັງກອນ 2026. ສະພາບລວມ ຄວາມກົດດັນສູງຂອງອາກາດເຢັນປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງແຮງຫາປານກາງ, ສົມທົບກັບກະແສລົມຕາເວັນຕົກ ຕາເວັນອອກສຽງເໜືອພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຈະເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ ຢູ່ໃນແຕ່ລະພາກ, ພ້ອມມີໝອກບາງປົກຄຸມຢູ່ທົ່ວໄປ, ພ້ອມຈະມີລົມພັດແຮງຢູ່ບາງບໍລິເວນແຂວງພາກກາງ ແລະ ພາກໃຕ້ຕື່ມອີກ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງວັນທີ 29 ມັງກອນ 2026 ຫາເວລາ 7 ໂມງເຊົ້າຂອງວັນທີ 30 ມັງກອນ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ. ອາກາດໜາວເຢັນ ພ້ອມມີໝອກບາງປົກຄຸມໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງໂອກາດ. ອຸນຫະພູມໃນລະຫວ່າງ 9 ຫາ 26 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 12 ອົງສາ, ອຸນຫະພູມສູງສຸດຂອງມື້ວານນີ້ 24.5 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ ເມືອງບຸນເໜືອ, ເມືອງຜົ້ງສາລີ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂົວ ແລະ ເມືອງໃໝ່ ບໍ່ມີຝົນ. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນໃນແຕ່ລະພາກ ຈົ່ງມີສະຕິກຽມພ້ອມຮັບມືກັບສະພາບການປ່ຽນແປງຂອງອຸນຫະພູມອາກາດໜາວເຢັນດັ່ງກ່າວ, ໂດຍສະເພາະແມ່ນເຂດພູສູງ, ພູດອຍ ແລະ ຮ່ອມພູ. ອາກາດໜາວເຢັນຫຼາຍ, ຊຶ່ງອາດຈະສົ່ງຜົນກະທົບຕໍ່ສຸຂະພາບຂອງຜູ້ເຖົ້າ ແລະ ເດັກນ້ອຍ. ຂໍໃຫ້ຮັກສາສຸຂະພາບ, ນຸ່ງຫົ່ມໃຫ້ຮ່າງກາຍອົບອຸ່ນຢູ່ສະເໝີ, ພ້ອມທັງຕິດຕາມຂ່າວພະຍາກອນອາກາດຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງເປັນປະຈຳ. ເຈົ້າ, ທີ່ຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 29 ມັງກອນ 2026. ທີ່ນີ້ວິທະຍຸແຂວງຜົ້ງສາລີ ລາຍການຂ່າວພາກນີ້ໝົດລົງພຽງເທົ່ານີ້. ວຽງສະຫວັນ ອ່ານ.